ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມັນມີເລື່ອງໜຶ່ງຂ້າພະເຈົ້າຢາກເວົ້າແຕ່ດົນແລ້ວແຫຼະທ່ານຜູ້ຊົມ, ໂດຍສະເພາະແມ່ນການໄປເຮັດວຽກເຮັດງານກໍດີເນາະ, ການລົງຮາກຖານອີ່ຫຍັງຕ່າງໆກໍດີ, ການໄປຢ້ຽມໄປຢາມຜູ້ປະສົບໄພ ຫຼືວ່າການໄປເຮັດວຽກເຮັດງານຢູ່ສະຖານທີ່ຕ່າງໆກໍດີເນາະທ່ານຜູ້ຊົມເນາະ. ໂດຍສະເພາະແມ່ນຂ້າພະເຈົ້າຢາກຈະເວົ້າກ່ຽວກັບການນຸ່ງຖືນີ້ແຫຼະ. ການນຸ່ງຖືນີ້ກໍສຳຄັນເດ້ທ່ານຜູ້ຊົມ. ການນຸ່ງຖືນີ້ຕາມທັດສະນະຂອງຂ້າພະເຈົ້ານີ້, ຂ້າພະເຈົ້າຄິດວ່າພວກເຮົານີ້ນະ ບໍ່ວ່າຈະເປັນຜູ້ໃດກໍແລ້ວແຕ່ເນາະ, ບໍ່ວ່າຈະເປັນພະນັກງານ, ທະຫານ, ຕຳຫຼວດ ອີ່ຫຍັງກໍແລ້ວແຕ່ເນາະ, ເວລາໄປເຮັດວຽກເຮັດງານແລ້ວ ເວລາມີການນຸ່ງຖືນີ້ນະ, ການນຸ່ງການຖືຂອງພວກເຮົານີ້ນະ, ຂ້າພະເຈົ້າຄິດວ່າພວກເຮົາຄວນມີການນຸ່ງຖືແບບມີກາລະເທສະເດີທ່ານຜູ້ຊົມ ວ່າການນຸ່ງຖືນີ້ພວກເຮົາຈະມີການນຸ່ງຖືແນວໃດ ເມື່ອໄປສະຖານທີ່ນັ້ນໆຫັ້ນນະ. ຄວາມໝາຍຂ້າພະເຈົ້າຢາກບອກວ່າພວກເຮົານີ້ຄວນມີການນຸ່ງຖືໃຫ້ຖືກກາລະເທສະເດ້ທ່ານຜູ້ຊົມ. ຄືຍົກຕົວຢ່າງ ຂ້າພະເຈົ້າຢາກບອກວ່າ ໃນກໍລະນີພະນັກງານ, ທະຫານ, ຕຳຫຼວດ ອີ່ຫຍັງຕ່າງໆກໍດີເນາະ, ເວລາໄປເຮັດວຽກເຮັດງານຢູ່ຫ້ອງລາຫ້ອງການນີ້ນະ, ກໍຄວນນຸ່ງຊຸດ ຫຼືວ່ານຸ່ງເຄື່ອງທີ່ມີລັກສະນະມີຄວາມເປັນລະບຽບຮຽບຮ້ອຍ ຫຼືຄັນບາງສຳນັກງານອົງການມີເຄື່ອງແບບນີ້ກໍຄວນນຸ່ງເຄື່ອງແບບເນາະທ່ານຜູ້ຊົມເນາະ. ຍົກຕົວຢ່າງວ່າ ພະນັກງານຄູບໍ, ທະຫານ, ຕຳຫຼວດ, ພາສີອາກອນບໍ ອີ່ຫຍັງຕ່າງໆພວກນີ້ນະ, ເພິ່ນມີເຄື່ອງແບບ ກໍຄວນນຸ່ງເຄື່ອງແບບໄປເຮັດວຽກເຮັດງານຫັ້ນນະ ເວລາຢູ່ໃນຫ້ອງລາຫ້ອງການເດ້. ບາດນີ້ສຳລັບພະນັກງານຫຼາຍໆຂົງເຂດທີ່ບໍ່ມີເຄື່ອງແບບເນາະ, ໄປຫ້ອງລາຫ້ອງການນີ້ນະ ກໍຄວນນຸ່ງເຄື່ອງທີ່ມີຄວາມເປັນລະບຽບຮຽບຮ້ອຍ, ມີຄວາມສຸພາບ, ເບິ່ງແລ້ວມີຄວາມເປັນສຸພາບ, ເບິ່ງແລ້ວມັນສຸພາບ, ມີຄໍອີ່ຫຍັງຕ່າງໆເນາະ, ແລ້ວກໍເບິ່ງແລ້ວກໍເປັນທີ່ໜ້າເຄົາລົບນົບໄຫວ້ແກ່ປະຊາຊົນ ຫຼືວ່າແກ່ຜູ້ທີ່ມາໃຊ້ບໍລິການເນາະ, ລວມທັງກິລິຍາມາລະຍາດອີ່ຫຍັງຕ່າງໆນີ້ນະ, ຂ້າພະເຈົ້າຄິດວ່າພວກເຮົາຄວນມີການປັບປຸງແກ້ໄຂເນາະ. ຂ້າພະເຈົ້າຄິດວ່າແນວນັ້ນ. ບາດນີ້ໂຕໜຶ່ງທີ່ຂ້າພະເຈົ້າຢາກເວົ້າເນາະ, ການນຸ່ງການຖືນີ້ນະ, ເວລາເຮົາລົງໄປຮາກຖານ ຫຼືວ່າໄປຢ້ຽມຢາມສະຖານທີ່ຕ່າງໆ, ຂ້າພະເຈົ້າຄິດວ່າ ໂອ້ ພວກເຮົາຄວນມີການປັບປຸງວິທີການໃນການນຸ່ງຖືໄດ໋. ຂ້າພະເຈົ້າຄິດວ່າ ໂດຍສະເພາະແມ່ນການລົງຮາກຖານ, ການລົງໄປຢ້ຽມຢາມພໍ່ແມ່ປະຊາຊົນ, ການລົງໄປຢ້ຽມຢາມຜູ້ປະສົບໄພນີ້ນະ, ຍົກຕົວຢ່າງຈັ່ງຊີ້ນະ. ໝາຍຄວາມວ່າເວລາພວກເຮົາລົງໄປຢ້ຽມຢາມຮາກຖານ ຫຼືວ່າລົງໄປຢ້ຽມຢາມປະຊາຊົນ ຫຼືວ່າພື້ນຖານການຜະລິດອີ່ຫຍັງຕ່າງໆກໍດີເນາະ ທີ່ມັນຢູ່ເຂດຊົນນະບົດນະ, ເຂດຫ່າງໄກສອກຫຼີກທຸລະກັນດານ, ພວກເຮົາຄວນນຸ່ງຖືທີ່ມັນມີລັກສະນະແບບວ່າເບິ່ງແລ້ວມັນເຂົ້າກັບອັນທ້ອງຖິ່ນ, ເບິ່ງແລ້ວມັນກົມກືນກັບພໍ່ແມ່ປະຊາຊົນນັ້ນໄດ້. ພວກເຮົາອາດຈະນຸ່ງເສື້ອຄໍບ່ວງບໍ ຫຼືວ່າເສື້ອເຊີດທຳມະດານີ້ນະ, ບໍ່ແມ່ນອັນເສື້ອທີ່ແບບນຸ່ງຖືແບບເປັນທາງການ ຫຼືວ່າໄປຫ້ອງລາຫ້ອງການນີ້. ຂ້າພະເຈົ້າຄິດວ່າມັນອາດຈະດີກວ່າໄດ໋. ເອົາເສື້ອດຳໝໍອີ່ຫຍັງຕ່າງໆພວກນີ້ນະ, ເສື້ອພື້ນບ້ານເຮົານີ້ນະ, ໂອ້ ຂ້າພະເຈົ້າຄິດວ່າມັນຈະກົມກືນກັບພໍ່ແມ່ປະຊາຊົນຫຼາຍກວ່າໄດ໋. ເບິ່ງແລ້ວມັນກໍບໍ່ຫ່າງເຫີນກັບປະຊາຊົນຫຼາຍຈົນເກີນໄປເນາະ. ປະຊາຊົນນີ້ເຂົາກໍຈະສາມາດເຂົ້າມາຫາເຮົາໃກ້ຂຶ້ນ, ເຂົາຈະບໍ່ເກງໃຈອີ່ຫຍັງປານໃດເນາະ, ແລະເຂົາກໍຈະເປີດອົກເປີດໃຈໃນການເວົ້າ. ເວລາເຮົາຊັກຖາມ, ເວລາເຮົາເວົ້າເລື່ອງນັ້ນເລື່ອງນີ້, ເວລາເຮົາໂອ້ລົມອີ່ຫຍັງຕ່າງໆນີ້, ພວກເຂົາເຈົ້າກໍເປີດໃຈເດ້. ຖ້າພວກເຂົາເບິ່ງແລ້ວ ມັນເບິ່ງແລ້ວ ການນຸ່ງການຖືກໍດີ, ການເວົ້າການຈາກໍດີເນາະ, ມັນມີລັກສະນະເປັນກັນເອງນະ, ມັນກໍຈະໄດ້ສິ່ງທີ່ເຮົາຢາກໄດ້ນັ້ນຫຼາຍຂຶ້ນ. ແຕ່ຖ້າຫາກວ່າພວກເຮົານຸ່ງຖື, ຍົກຕົວຢ່າງວ່າໄປເຂດຊົນນະບົດ, ໄປເຂດຫ່າງໄກສອກຫຼີກທຸລະກັນດານ ຫຼືວ່າໄປຢ້ຽມຢາມພໍ່ແມ່ປະຊາຊົນນີ້ນະ, ໂອ້ຍ ນຸ່ງຖືແບບເຕັມຊຸດນີ້ນະ, ນຸ່ງຜ້າໄໝໃສ່ແພບ່ຽງບ່າຍ ຫຼືວ່ານຸ່ງຊຸດຢູນິຟອມໄປນີ້, ປາໂທ້ ໄປຫາເຂົາເຈົ້າ ແຕ່ເຂົາເຈົ້າກໍເກງກົວ ແລະ ຢ້ານເກງຂາມ ແລ້ວກໍບໍ່ຢາກເຂົ້າມາໃກ້ພວກເຮົາເດ້. ຮູ້ສຶກວ່າອັນເຂົາກັບເຮົານີ້ມັນຫ່າງເຫີນກັນ ຕາມທີ່ຂ້າພະເຈົ້າສັງເກດຫັ້ນນະ, ມັນເປັນແນວນັ້ນເດ້ເນາະ. ເພາະສະນັ້ນ ຖ້າພວກເຮົານຸ່ງຖືໃນລັກສະນະແບບຊັ້ນນີ້, ເຮົາສັງເກດເຫັນວ່າເວລາພວກເຮົາຖາມເລື່ອງນັ້ນເລື່ອງນີ້ກັບເຂົາເຈົ້ານະ, ເຂົາກໍບໍ່ຄ່ອຍເປີດໃຈປານໃດເດ້, ເຂົາບໍ່ຄ່ອຍເປີດໃຈ, ເຂົາກໍມີການປິດການບັງ, ເຂົາຢາກເຊື່ອງຢາກອຳອີ່ຫຍັງປະມານນີ້. ແລະທີ່ສຳຄັນນັ້ນ ມັນບໍ່ໄດ້ຄວາມຈິງໃຈເນາະ ນຳເຂົາເຈົ້ານະ ບໍ່ໄດ້ເດ້. ອັນນີ້ຕາມທີ່ຂ້າພະເຈົ້າສັງເກດ, ເຂົາຈະເວົ້າແນວນັ້ນແນວນີ້, ເຂົາຈະເວົ້າໄປພໍແລ້ວ ແລ້ວຮີດແລ້ວຄອງ ແລ້ວມື້ແລ້ວວັນຊື່ໆເດ້. ຄັນເຮົານຸ່ງຊຸດເຕັມແບບໄປຖາມເຂົາເຈົ້າ, ໜັກໄປກວ່ານັ້ນກໍຄືແບບເພິ່ນໄປຖາມເຂົາເຈົ້ານະ ໃຊ້ສັບເຕັກນິກ ໃຊ້ສັບວິຊາການເນາະ ໄປສອບຖາມເຂົາເຈົ້າ, ໂອ້ຍ ແຮງບໍ່ໄດ້ອີ່ຫຍັງທັງສິ້ນ. ບາດນີ້ເອົາໄປເອົາມາເຂົາລະບໍ່ກ້າຕອບ, ບາດນີ້ເຂົາຢ້ານ. ປະຊາຊົນບ້ານເຮົາຢູ່ເຂດຊົນນະບົດ ຢູ່ເຂດຫ່າງໄກສອກຫຼີກ ມັນເປັນແນວນັ້ນໄດ໋ເນາະ. ເພາະສະນັ້ນຂ້າພະເຈົ້າຄິດວ່າ ໂອ້ ພວກເຮົານີ້ມາຮອດຍຸກຮອດສະໄໝນີ້ນີ້ ຄວນມີການເບິ່ງໄດ໋ເນາະ, ອັນການນຸ່ງການຖືນີ້ນະ ຄວນເບິ່ງກາລະເທສະເນາະ. ເຮົາໄປຫານັກທຸລະກິດນີ້ ໂອເຄ ເຮົາອາດຈະນຸ່ງ ຊຸດດີໆເນາະ, ນຸ່ງຊຸດແບບຊຸດຢູນິຟອມໄປ ຖືວ່ານຸ່ງຊຸດທີ່ເຂົ້າງານອີ່ຫຍັງນີ້ປະມານນີ້ເນາະ. ແຕ່ວ່າຖ້າເຮົາໄປຫາອັນຊາວນານີ້ ເຮົາຊິນຸ່ງແບບໃດນີ້? ໄປຫາປະຊາຊົນທຳມະດານີ້ ເຮົາໄປຫາແບບໃດ? ໄປຫາຢູ່ເຂດຊົນນະບົດນີ້ ເຮົາຊິໄປແບບໃດນະ? ເຮົາຊິນຸ່ງແບບໃດ ເພື່ອໃຫ້ມັນກົມກືນກັບເຂົາເຈົ້າ? ເວລາເຮົາໄປພົວພັນປະສານງານອີ່ຫຍັງຕ່າງໆກັບເຂົາເຈົ້ານີ້ ມັນຈັ່ງຊິໄດ້ຄວາມຈິງໃຈເດ້, ມັນຈຶ່ງຊິໄດ້ຮູ້ສຶກວ່າ ເຂົາກັບເຮົານີ້ມັນບໍ່ຫ່າງເຫີນກັນຈົນເກີນໄປ, ມັນຈະໄດ້ຄວາມໃກ້ຊິດຕິດແທດເນາະ. ຖາມອີ່ຫຍັງເຂົາກໍຈະຕອບແບບ 100% ເນາະ. ເຂົາຮູ້ສຶກວ່າເຂົາກັບເຮົານີ້ມັນບໍ່ຫ່າງເຫີນກັນເນາະ. ເຫັນບໍ່? ມັນເປັນແນວນັ້ນເດ້. ອັນນັ້ນຂ້າພະເຈົ້າຢາກວ່າແນວນັ້ນ. ເປັນຫຍັງຂ້າພະເຈົ້າຈຶ່ງວ່າແນວນັ້ນ? ຂ້າພະເຈົ້າວ່າແນວນັ້ນ ກໍເພາະວ່າໃນໄລຍະຜ່ານມານັ້ນ ຂ້າພະເຈົ້າສັງເກດເຫັນ ໂອ້ຍ ອັນນີ້ເວົ້າຂໍໂທດເນາະ ບໍ່ແມ່ນວ່າເວົ້າໃສ່ຮ້າຍປ້າຍສີເດ້ເນາະ. ຂ້າພະເຈົ້າສັງເກດເຫັນຜູ້ຫຼັກຜູ້ໃຫຍ່ຫັ້ນນະ ຫຼືວ່າພະນັກງານລັດ ອັນຜູ້ທີ່ຖືໂຕແດ່ນະ ໂອ້ຍ ເພິ່ນນຸ່ງຖື ອັນ ຂະໜາດເສື້ອນີ້ລີດຈົນຄົມກິບເລີຍເນາະ. ອັນຊົງຜົມນີ້ກໍປາດໂທ້ ແມງວັນບິນຕຳນີ້ຂາດປຸດຢູ່ເດ້ ຊົງຜົມຫັ້ນນະ. ເສື້ອນີ້ກໍຄົມຂະໜາດເນາະ. ໂອ້ຍ ໃສ່ແວ່ນຕາດຳອີກເດ້. ໂອ້ຍ ປະຊາຊົນເຫັນມັນກໍບໍ່ກ້າເຂົ້າໄປຫາເດ້ເນາະ. ເບິ່ງຄືວ່າຖືໂຕຈົນເກີນໄປເນາະ ເຄັ່ງຂຶມ ອົງອາດອີ່ຫຍັງປະມານນັ້ນ. ໂອ້ ກໍແມ່ນຢູ່ດອກເນາະວ່າມັນຫຼໍ່ມັນເທ່ເນາະ ແຕ່ວ່າກໍເບິ່ງກາລະເທສະແດ່ເນາະ ອັນນະ. ແລະ ປະຊາຊົນລະບໍ່ກ້າເຂົ້າໄປຫາມັນ ໂດຍສະເພາະໃນລະດັບອັນຫົວໜ້າພະແນກຂຶ້ນໄປເນາະ. ອັນນີ້ເວົ້າຂໍໂທດເດີ ຂ້າພະເຈົ້າສັງເກດເຫັນ ໂອ້ຍ ລະດັບຫົວໜ້າພະແນກ ຫົວໜ້າກົມ ລະດັບຮອງລັດຖະມົນຕີ ລັດຖະມົນຕີ ພຸ້ນແຫຼະ ຈົນໄປຮອດອັນປະທານປະເທດພຸ້ນເລີຍເນາະ. ຂ້າພະເຈົ້າສັງເກດເຫັນ ປາດໂທ້ ນຸ່ງຜ້າໄໝ ຜູ້ໃດນຸ່ງຜ້າໄໝຄົມກິບເລີຍເນາະ. ອັນບິກ ອັນສຽບໃສ່ຖົງນີ້ເນາະ ອີ່ຫຍັງຕ່າງໆນະ ວ່າເຫັນແລ້ວ ອັນບັດປະຊາຊົນພັດນຸ່ງມາຍອດມາແຍດຢູ່ຫັ້ນນະເນາະ ນຸ່ງມາຍອດມາແຍດຢູ່ ອັນນຸ່ງຜ້າຂາດໆເຂີນໆ ເຮັດກະປອດກະແປດຢູ່ເນາະ. ມັນເບິ່ງກໍແລ້ວ ໂອ້ຍ ມັນຕ່າງກັນຟ້າກັບດິນເນາະ ອັນລັກສະນະການນຸ່ງຖືອີ່ຫຍັງຕ່າງໆ ການແຕ່ງໂຕອີ່ຫຍັງຕ່າງໆຫັ້ນ ເບິ່ງເຂົາກັບເຮົານະ ໂອ້ຍ ມັນໄກກັນຫຼາຍເນາະ. ເຂົາລະກໍບໍ່ຢາກກ້າລົມເຮົາແລ້ວບັດນີ້ເນາະ ໂດຍສະເພາະໃນລະດັບລັດຖະມົນຕີນີ້ ໄປຫາ ວ່າຊັ້ນຊະເນາະ ລະດັບລັດຖະມົນຕີຂຶ້ນໄປນີ້ ເຂົາລະບໍ່ກ້າເວົ້າ ບໍ່ກ້າລົມນຳເນາະ ເຂົາລະເກງກົວ ເຂົາຢ້ານເນາະ ຮູ້ສຶກວ່າ ຢ້ານເຂົ້າໄປໃກ້ເພິ່ນລະຢ້ານມີກິ່ນເໝັນແນວນັ້ນແນວນີ້ ຢ້ານອັນເຄື່ອງເພິ່ນສົກກະປົກແນວນັ້ນແນວນີ້ ເຂົາກໍຄຶດໄປທົ່ວເດ້ເນາະ. ຕາມທີ່ຂ້າພະເຈົ້າເຄີຍຈອບໆຖາມໆເຂົາເຈົ້າເບິ່ງ ເຂົາຄຶດແນວນັ້ນເດ້ເນາະ. ໂອ້ຍ ເບິ່ງພວກເພິ່ນດູສະອາດສະອ້ານເນາະ ບັດເຮົາເບິ່ງເດ້ ແຕ່ງຕົວມອມແມມຢູ່ຮ້າຍກວ່າແມວຊີ້ນະ ເຂົາລະບໍ່ກ້າ. ຄັນບໍ່ກ້າເຂົ້າມາໃກ້ຄືແນວນັ້ນລະ ເຮັດແນວໃດລະບາດນີ້? ຢາກຖາມເຂົາກໍຖາມຍາກເດ້ເນາະ ບໍ່ໄດ້ຄວາມຈິງຈາກປາກເຂົາເຈົ້າ. ເວລາໄປແກ້ໄຂບັນຫາກໍແກ້ບໍ່ໄດ້ ເພາະວ່າມັນບໍ່ໄດ້ຄວາມຈິງ ມັນບໍ່ໄດ້ບັນຫາຈິງເນາະ. ເວລາເຮົາວາງແຜນ ເວລາເຮົາກຳນົດຈຸດປະສົງກໍກຳນົດໄປຕາມເຮົາຂຽນນີ້ແຫຼະເນາະ. ເຂົາກໍຕອບພໍແລ້ວມື້ແລ້ວວັນ ອັນນີ້ມັນເປັນລັກສະນະແບບຊັ້ນ. ເພາະສະນັ້ນຂ້າພະເຈົ້າຈຶ່ງຄິດວ່າ ໂອ້ ມັນເຖິງເວລາແລ້ວບໍ ພວກເຮົາຊິອັນເບິ່ງອັນການນຸ່ງການຖືຂອງພະນັກງານເຮົານີ້ນະ ບໍ່ວ່າຈະເປັນພາກລັດກໍດີ ພາກເອກະຊົນກໍດີເນາະ ເວລາໄປຫາພໍ່ແມ່ປະຊາຊົນຢູ່ເຂດຫ່າງໄກສອກຫຼີກທຸລະກັນດານ ເຮົາຄວນນຸ່ງຖືແບບໃດຫັ້ນນະ ຄວນໃຫ້ມັນຖືກກາລະເທສະ. ເວລາໄປຫານັກທຸລະກິດບໍ ເວລາໄປພົບປະສັງສັນ ເຂົ້າຮ່ວມກອງປະຊຸມອີ່ຫຍັງຕ່າງໆ ອັນນີ້ກໍບໍ່ວ່າກັນເນາະ ກໍຕ້ອງນຸ່ງຖືອັນໃຫ້ມັນຈົບມັນງາມຫັ້ນແຫຼະເນາະ ອັນນີ້ກໍບໍ່ວ່າກັນ. ຂ້າພະເຈົ້າຄຶດເຫັນອັນທ່ານໜຶ່ງເນາະ ອັນຜູ້ນຳປະເທດຄົນໜຶ່ງເນາະ ອັນຂໍເອີ່ຍຊື່ຊະເນາະ ຂໍອະນຸຍາດເອີ່ຍຊື່ ປະທານາທິບໍດີປູຕິນຂອງຣັດເຊຍ. ໂອ້ ຂ້າພະເຈົ້າເຄົາລົບເດ້ ສຸດຍອດເລີຍເດ້. ອັນເພິ່ນນີ້ຂີ່ລົດກໍຂັບເອງເດ້ ນອກໂມງລັດຖະການຫັ້ນນະ ລົງມາໃສ່ນ້ຳມັນເອງ. ໂອ້ ແບບຊິວໆເລີຍນະ. ນອກຈາກນັ້ນກໍຍັງມີຜູ້ນຳຫຼາຍໆປະເທດເນາະ ທີ່ມີການແຕ່ງໂຕແບບຊິວໆ ແບບກົມກືນກັບອັນພໍ່ແມ່ປະຊາຊົນຫັ້ນນະ ເຫັນບໍ່? ເວລາເຂົາເຈົ້າໄປຮາກຖານອີ່ຫຍັງຕ່າງໆກໍດີນີ້ເນາະ ເຂົາຈະນຸ່ງຖືແບບທຳມະດາ. ນີ້ນະ ໃກ້ໆເຮົານີ້ນະ ຫວຽດນາມນີ້ກໍຄືກັນເນາະ. ໂອ້ຍ ເຂົານຸ່ງຖືແບບຊິວໆເລີຍນະ. ປະຊາຊົນກໍຮູ້ສຶກໄດ້ວ່າ ໂອ້ ຜູ້ນຳເຂົາເຈົ້ານີ້ມັນຕິດດິນ ມັນຕິດດິນ ແລະມັນໃກ້ຊິດກັບປະຊາຊົນ. ເຂົາກໍຮູ້ສຶກໄດ້ເດ້ ເຂົາຮູ້ສຶກໄດ້ ແລະກໍມັນຈະເຮັດໃຫ້ປະຊາຊົນຫັ້ນນະ ຮັກຫອມພວກເຮົານັ້ນຫຼາຍຂຶ້ນ ເພາະວ່າພວກເຮົາບໍ່ໄດ້ທຳໂຕເຫີນຫ່າງເຂົາເຈົ້າເດ້. ແຕ່ຖ້າຫາກວ່າ ໂອ້ຍ ມີການນຸ່ງຖືແບບເຕັມຍົດເຕັມແບບໄປເນາະ ອອກໄປເຂດຫ່າງໄກສອກຫຼີກທຸລະກັນດານ ຫຼືວ່າໄປຢ້ຽມຢາມພໍ່ແມ່ປະຊາຊົນ ໄປຢ້ຽມຢາມຜູ້ປະສົບໄພກໍດີເນາະ ໂອ້ຍ ມັນບໍ່ໄດ້ເນາະ ເຂົາເຈົ້າກໍບໍ່ຢາກອັນໃຫ້ຄວາມຮ່ວມໄມ້ຮ່ວມມືນຳ. ແຮ່ງດີເນາະ ເວລາເພິ່ນລົງໄປຊ່ວຍເຫຼືອຜູ້ປະສົບໄພອີ່ຫຍັງຕ່າງໆກໍດີນີ້ ຂ້າພະເຈົ້າເຫັນບາງກໍລະນີເດີ ອັນນີ້ບອກວ່າບາງກໍລະນີ ປານຸ່ງເຕັມຊຸດໄປຊ່ວຍເຫຼືອຜູ້ປະສົບໄພ ແລ້ວມັນຊິຊ່ວຍເຫຼືອໄດ້ແນວໃດ? ນຸ່ງຊຸດບັກງາມໆໄປຊ່ວຍເຫຼືອ ຢ້ານຊຸດເປື້ອນແດ່ກໍປານນັ້ນເນາະ ມັນຊິໄປຊ່ວຍໄດ້ແນວໃດລະບາດນີ້? ເວລາຊິໄປຊ່ວຍເຫຼືອຜູ້ປະສົບໄພນີ້ ທຳມະດາມັນກໍຕ້ອງກຽມພ້ອມແຫຼະເນາະ, ນຸ່ງຊຸດແບບກຽມພ້ອມແຫຼະນະ, ນຸ່ງຊຸດແບບຊຸດວອມຊຸດຫຍັງໄປກໍໄດ້ເນາະ ຫຼືວ່າຊຸດເສື້ອຄໍບ່ວງຫຍັງໄປກໍໄດ້ ໄປນີ້ພ້ອມທີ່ຈະລຸຍຂີ້ຕົມຂີ້ຫຍັງນີ້ໄດ້ເຕັມທີ່ເລີຍ. ອັນນັ້ນມັນຈຶ່ງເບິ່ງວ່າ ເບິ່ງແລ້ວບຶກບືນ ພ້ອມທີ່ຈະຜະຈົນໄພ ພ້ອມທີ່ຈະຊ່ວຍເຫຼືອຫັ້ນນະ ປະມານນັ້ນນະ ຂ້າພະເຈົ້າຢາກວ່າແນວນັ້ນເນາະ. ເພາະສະນັ້ນ ການນຸ່ງຖືນີ້ ຂ້າພະເຈົ້າຄິດວ່າ ໂອ້ ມັນກໍສຳຄັນເດ້ເນາະ, ມັນສະແດງອອກເຖິງຕົວຕົນວ່າ ພວກເຮົານີ້ໃກ້ຊິດຕິດແທດກັບພໍ່ແມ່ປະຊາຊົນຫຼາຍໜ້ອຍພຽງໃດ, ພວກເຮົາຫ່າງເຫີນພໍ່ແມ່ປະຊາຊົນຫຼາຍໜ້ອຍພຽງໃດ. ອັນນີ້ມັນເປັນອັນນັ້ນເດ້. ເພາະສະນັ້ນ ການນຸ່ງຖືນີ້ ຂ້າພະເຈົ້າຄິດວ່າມັນອາດຈະນຸ່ງຖືແບບຖືກກາລະເທສະ, ອັນໃດ ເວລາໃດຄວນນຸ່ງແບບໃດແບບໃດຫັ້ນນະ. ຂ້າພະເຈົ້າຢາກເວົ້າ ຢາກເລົ່າ ແລ້ວກໍຢາກແລກປ່ຽນກັບທ່ານຜູ້ຊົມຄືແນວນັ້ນເນາະ. ສ່ວນວ່າຜິດຖືກແນວໃດເນາະ, ຄຳເວົ້າຄຳວ່າທີ່ຂ້າພະເຈົ້າເວົ້າອອກມານີ້ ມັນຜິດຫູຜູ້ໃດກໍຂໍໂທດຂໍອະໄພເນາະ. ແຕ່ຖ້າວ່າມັນດີ ມັນມີປະໂຫຍດ ມັນມີເຫດມີຜົນນີ້ ມື້ໜ້າກະເອົາໄປຈັດຕັ້ງປະຕິບັດລອງເບິ່ງເນາະ, ມັນໜ້າຈະດີເດ້ ຂ້າພະເຈົ້າຄິດວ່າເນາະ. ຂ້າພະເຈົ້າກະຂໍອະນຸຍາດແລກປ່ຽນຄວາມຄິດຄວາມເຫັນກັບບັນດາທ່ານກ່ຽວກັບການນຸ່ງຖື ພໍເທົ່ານີ້ເນາະ ສຳລັບການນຸ່ງຖືເນາະ ທ່ານຜູ້ຊົມເນາະ. ສະບາຍດີ.